ຕົວນີ້ຈະເປັນນ້ຳເນາະ. ເດັກນ້ອຍອອງກໍພາເມືອເລີຍ. ສັກປະມານວັນສຸກກໍຄືຊິໄດ້ມ້າງໝົດແລ້ວເນາະ ປະມານນັ້ນ ຊ້າສຸດບໍ່ ຫຼືວ່າຍັງ? ຊ້າສຸດວັນນັ້ນ. ຂອບອົກຂອບໃຈ ຂອບໃຈ ຂອບໃຈ. ຢາຍເຂົ້າໜົມໃຫ້ເພິ່ນກ່ອນເນາະ. ອີມາກາເຟຕະເດີ. ເອົາມາປະກອບສ່ວນກັນນັ້ນ. ນີ້ເລີຍ ອໍ ເລີຍ ເລືອກ ເລືອກ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີທຸກຄົນ. ຕອນນີ້ຂົມຢູ່ທີ່ໝູ່ບ້ານຕຸງແຕງເກົ່າເນາະ ເມືອງຕະໂອ້ຍ ແຂວງສາລະວັນ. ໝູ່ບ້ານແຫ່ງນີ້ຂົມເຄີຍປ່ອຍຄລິບໃນໝູ່ບ້ານນີ້ເນາະ ທຸກຄົນໄດ້ເບິ່ງໄດ້ເຫັນໄດ້ຮັບຊົມເນາະ. ອາດຈະຫຼາຍຄົນເຫັນ ອາດຈະໜ້ອຍຄົນຈະໄດ້ເຫັນ ແຕ່ວ່າໃນຄລິບນີ້ຂົມຈະມາອີກນະ ໃນໝູ່ບ້ານນີ້ ກໍຄືໃນໝູ່ບ້ານນີ້ທີ່ຂົມເວົ້າວ່າເຂົາເຈົ້າກຳລັງຈະມ້າງເຮືອນເນາະ ຫຼືວ່າຈະຍ້າຍບ້ານເຂົາເນາະ. ໃນໝູ່ບ້ານແຫ່ງນີ້ເຂົາເຈົ້າກຳລັງຈະຍົກຍ້າຍ ແຕ່ວ່າໃນມື້ນີ້ຂົມຈະໄດ້ມາອີກ ແລ້ວກະບໍ່ຮູ້ວ່າເຂົາຊິໄດ້ຍ້າຍຫຼືບໍ່ເນາະ. ແຕ່ວ່າເຮົາຕິດຕໍ່ຫາເຈົ້າກົກເຈົ້າເຫຼົ່າ ຫຼືວ່າເຈົ້າຮີດເຂົາ ເຖົ້າແກ່ນາຍໂຮມໃນໝູ່ບ້ານເພິ່ນ ແຕ່ວ່າເຮົາບໍ່ໄດ້ຕິດຕໍ່ນາຍບ້ານເນາະ ແຕ່ວ່າເຮົາຕິດຕໍ່ເຈົ້າຮີດເຂົາ ເຂົາເຈົ້າວ່າໄປໄດ້ເນາະໃນມື້ນີ້. ແຕ່ວ່າເປັນແນວໃດກັນນັ້ນ ເຮົາຈະເຂົ້າໄປນຳກັນເນາະ. ເຮົາຢາກເບິ່ງບັນຍາກາດເຂົາເຈົ້າຍ້າຍອອກໄປໝົດ ຄືຄົມອະທິບາຍໃຫ້ທຸກຄົນໄດ້ຮັບຊົມໄດ້ຟັງເນາະ. ສາເຫດທີ່ເພິ່ນຍ້າຍກໍທຸກຄົນກໍສາມາດໄປເບິ່ງລາຍລະອຽດໃນຄລິບອັນທຳອິດນະ ຄລິບກ່ອນໜ້ານີ້ ຄືມື້ວານມື້ຊືນນີ້ທຸກຄົນເນາະ ທີ່ຄົມໄດ້ໄປເນາະ. ອັນນີ້ໃຫ້ທຸກຄົນໄປຮັບຊົມ ແຕ່ວ່ານີ້ບັນຍາກາດເຮົາມາເບິ່ງອີກເນາະ. ໄປ ນີ້ຄືອ້ອມຮອບໝູ່ບ້ານເພິ່ນທຸກຄົນເນາະ. ນີ້ ໂອ້ ເຮົາສາມາດເຫັນໄດ້ເບິ່ງໄດ້ ແຕ່ວ່າບາງຄອບຄົວນີ້ເຂົາເຈົ້າມ້າງໄດ້ ແຕ່ວ່າເຮົາບໍ່ແນ່ໃຈວ່າເຂົ້າໄປໄດ້ຫຼືບໍ່ນີ້. ໂອ້ ນີ້ເພິ່ນຍ້າຍອອກແລ້ວແຫຼະ ເພິ່ນມ້າງອອກແລ້ວແຫຼະ. ໄປທາງນີ້ ເຮົາໄປຕາມທາງເນາະ. ໂອ້ຍ ບຸ້ຍ ວີໝົດແກ ບຸ້ຍ ເລືອກ ເລືອກໝົດເລີຍ. ຖ້າເຂົາເຈົ້າ ເອົາ ກຳລັງ ຖາມຜູ້ໃຫຍ່ເຂົາກ່ອນບໍ່ ເຮົາເຂົ້າໄດ້ບໍ່? ເຈົ້າຂອງບ້ານກ່ອນ. ໂອເຄ ຖືວ່າເພິ່ນອະນຸຍາດຖ່າຍໄດ້ເນາະ ເພາະວ່າເຮົາກັງວົນວ່າເວລາເຮົາໄປແລ້ວກໍຊິຖ່າຍແລ້ວແບບເພິ່ນຄະລຳເນາະ ເພິ່ນບໍ່ໃຫ້ຖ່າຍປະມານນີ້ ຢ້ານວ່າຜິດຮີດເນາະ ເພິ່ນຊິຄະລຳບ້ານ ແຕ່ວ່າເຮົາຕ້ອງໄດ້ຖາມບັນດາຜູ້ໃຫຍ່ເຂົາກ່ອນເນາະ. ນີ້ ເຮືອນຫຼັງນີ້ເຮົາເຄີຍຂຶ້ນເດ້ ແຕ່ກີ້ທຸກຄົນຄືຊິຈື່ເນາະ ຕອນເຂົາເຈົ້າຂາຍເປືອກຢາງໂບງເນາະ ເຮົາເຄີຍຂຶ້ນເດ້. ນີ້ ສະຫຼຸບລວມແລ້ວໃນໝູ່ບ້ານເພິ່ນນີ້ກະຫຼາຍຄົນທີ່ເຮົາຮູ້ຈັກເນາະ ຈະເປັນ ຊິວ່າພີ່ນ້ອງກໍເວົ້າກັນໄດ້ທຸກຄົນ. ນີ້ ໂອ້ ເຂົາເຈົ້າກຳລັງກະກຽມເນາະ ກະກຽມແຫຼະຕອນນີ້ ແຕ່ວ່າບາງຫຼັງຄາເຮືອນນີ້ເຂົາເຈົ້າມ້າງແລ້ວ ບາງຫຼັງຄາເຮືອນນີ້ເຂົາເຈົ້າມ້າງ ແລ້ວກະຍ້າຍອອກໝົດແລ້ວເນາະ. ແຕ່ວ່າອັນນີ້ຍັງຕຳເຂົ້າແບບໃຊ້ຊີວິດແບບດັ້ງເດີມຢູ່ເດ້. ນີ້ ເພິ່ນຍັງຕຳເຂົ້າຢູ່ ແຈ້ ຢູ່ກຸກລອ ອີໝາເລີຍໂຫຍໂປະ ເພິ່ນວ່າຄະລຳໄດ້ ຕອນຕຳເຂົ້ານີ້ ເພິ່ນຫຍອກເຮົານີ້ ເພາະວ່າຢູ່ບ້ານເຂົານີ້ ຕອນນີ້ກຳລັງຊິຍ້າຍທຸກຄົນ ແຕ່ວ່າກໍຍັງຕຳເຂົ້າຢູ່ເດ້ເນາະ ເພື່ອຈະກິນໃນ ເອີຍ ຢ່າ ຈາລັງ ຈາລັງ ຂອບອົກຂອບໃຈ. ນີ້ ໄປ ມາທາງນີ້. ໂອ້ຍ ເປັນຕາມ່ວນແທ້ເນາະ ຖ້າເປັນໄປໄດ້ນີ້ບໍ່ໃຫ້ຍ້າຍອອກເນາະ ກໍຄືເວົ້າແຫຼະ ຕອນໃນຄລິບທຳອິດທຸກຄົນ ລາຍລະອຽດເນາະ. ອ້າວ ມື້ນີ້ບ່າວຈາງກໍມາອີກ ເນາະ ບໍ່ໄດ້ນັດກັນ ແຕ່ວ່າຈ້າງກໍມານີ້ ນີ້ ຈ້າງວິຖີຊົນນະບົດກໍມາອີກ ແຕ່ວ່າມື້ນີ້ເຮົາມາກັບຕຳຄົນດອຍ. ໂອ້ ນີ້ ກໍບົນນັ່ງລີໄປເດົານະ ກະເລີຍຍົກບົນຍາຍເລີຍ. ອໍ ໄປເດົາກໍມາປະໂນ ປະໂນວັນເສົາ ປະລາວັນທິດ ວັນຈັນເດີ. ເບີຍ ຫາວີປະໂລ ເບີຍ ເບີຍ ຫາວີປະໂລ ເບີຍ. ອໍ ໂນແກມາ ແຕ່ຢູ່ອີຕານເນາະ ປະໂນ ອີດອກຢາງ. ໂອ້ ຕົວນີ້ຈະເປັນຕູບທີ່ເພິ່ນເຮັດເອົາໄວ້ຮີດເນາະ ຫຼືວ່າຜີບັນພະບຸລຸດເຮົາເນາະ. ໂອ້ ເພິ່ນເຮັດ ເວລາເພິ່ນຊິຍ້າຍນັ້ນກະເອົາຮີດແຕ່ເຮືອນເນາະ ເຮືອນຫຼັງນີ້ ແລ້ວກະຊິຍ້າຍປະຢູ່ນີ້ ແລ້ວກະຫຼັງຈາກນັ້ນຄົນອື່ນແຕະຕ້ອງບໍ່ໄດ້ ມີແຕ່ເຈົ້າຮີດ ຫຼືວ່າເຈົ້າຂອງເຮືອນນັ້ນເອງທີ່ແຕະຕ້ອງໄດ້ ທີ່ຈັບໄດ້. ນີ້ເພິ່ນກຳລັງກະກຽມໄດ້ ທັງໝົດທັງມວນມື້ນີ້ບ້ານເພິ່ນ. ຕົວນີ້ຈະເປັນເຮືອນຄົວ ເພິ່ນມ້າງແລ້ວ. ນີ້ ບາງຫຼັງນີ້ເພິ່ນຍ້າຍແລ້ວ ບາງຫຼັງແຕ່ວ່າຍັງ ອັນນີ້ຄືເຮືອນຮີດທີ່ເພິ່ນເຮັດ ແຕ່ວ່າຍັງບໍ່ທັນໄດ້ແລ້ວເດ້. ອໍ ເບິ່ງ ເພິ່ນມີຂອງຝາກຂອງຕ້ອນ. ອັນນີ້ຄືຄາເຟທີ່ດາວເຮືອງຄົມຊື້. ອີມາກາເຟຕະເດີ ເອົາມາປະກອບສ່ວນກັນນັ້ນ ນີ້ເກເລີ ອໍ ເລີ ເລືອກ ເລືອກ ນີ້ ເລືອກ ເລືອກໄອ້ ພໍດີເຮົາມີເລັກໆນ້ອຍໆທີ່ປະກອບສ່ວນເພິ່ນ ຄືກາເຟ ເລີຍ ຂອບໃຈຄືກັນກະນາ. ກໍອາລີວັນຈັນກະນັ້ນເລີ ດຽວສຳເລັດເນຍຢູ່ບຸນເລາະເລີ. ຄັນຢາເຊຍຢ່າງກໍເຊຍລົງປະເລີ ກໍອາລີວັນພະຫັດ ກໍບຸນເຊຍແຫຼະ. ອໍ ຕະປະນູດາຢ່າງອາວາຍ ແຕ່ຄວາມໝາຍກໍຄືເຮັດເຮືອນຮີດກ່ອນເນາະ. ນີ້ ຖ້າເຮືອນຮີດສຳເລັດເສັດສິ້ນກະຊິໄດ້ເອົາຮີດແລ້ວກະຍ້າຍອອກປະຢູ່ນີ້. ຫຼັງຈາກນັ້ນເຮົາຈຶ່ງມ້າງເຮືອນທັງໝົດນີ້ໄດ້ເດ້ເນາະ. ຍ້າຍຕົວນີ້ແລ້ວກະເມືອບ້ານໃໝ່ພຸ້ນແຫຼະ. ຕົວໃດທີ່ໃຊ້ໄດ້ໃໝ່ ຕົວໃດທີ່ໃຊ້ບໍ່ໄດ້ກະເອົາໄວ້ເຮັດຟືນ. ຖ້າເອົາເມືອໄດ້ ອຸ້ຍ ບໍ່ໂຫຍ ຢ່າໂຈຍ ຢ່າຈຸເລີຍ ບໍ່ໂຫຍ ຫຼັງ ໄລ່ກ່ອນ ໄລ່ ຕາເລິງກະ ບໍ່ ຕົວຢ່າງເພິ່ນທີ່ນອນໂລຢູ່ລາວບໍ່ ເດືອຍາໂຈເລີຍ ອັນມັນ ອໍ ຕອນມາ ອັນວ່າງອັນ ອະລອຍເລີຍ ໂຫຍເຍີກັນມາເລີຍດິນັງ. ເຂົາວ່າຊິເອົາເມືອໝົດເລີຍໄດ໋ເນາະ ແຕ່ວ່າຄືເວົ້າແຫຼະ ອັນເອົາເມືອຢູ່ ແຕ່ວ່າຊິໃຊ້ແບບ 100% ຄືແຕ່ກີ້ມັນກະເປັນໄປບໍ່ໄດ້ແຫຼະທຸກຄົນ ເນາະ. ບາງໄມ້ນີ້ມັນຊຸດໂຊມໄປເນາະ ມັນໂດກໄປແລ້ວ. ອໍ ນີ້ ອັນມາເດ້ ອັນນີ້ແນ່ ກໍມາເດ້ ໄດ້ດຸງເລີຍ ຈິນມາເຕີແວນແນ່ລະ ກໍຈະເປັນເຈົ້າກົກເຈົ້າເຫຼົ່າເດ້ ເຈົ້າກົກເຈົ້າເຫຼົ່າໃນໝູ່ບ້ານເພິ່ນນີ້ ຄືພໍ່ເຖົ້າ ໃນຫ້ອງ ໃນຫຼັງມວຍ ໃນຫ້ອງ ທີ່ໃນຫ້ອງ. ເອົາ ລາຍລະອຽດການຍ້າຍ ຍົກຍ້າຍໃນບ້ານເພິ່ນນີ້ ທຸກຄົນກໍສາມາດກັບໄປເບິ່ງຄືນໃນຄລິບທຳອິດທີ່ຄົມໄດ້ເອົາລົງໄດ້ເນາະ ວ່າເປັນຫຍັງເພິ່ນຈຶ່ງໄປຢູ່ບ້ານໃໝ່. ເອົາ ກໍຄລິບທຳອິດແຫຼະ ຄົມໄດ້ປ່ອຍ ແຕ່ໃນຄລິບນີ້ກໍມາເບິ່ງ ມາຕິດຕາມນຳກັນທຸກຄົນເນາະ ທີ່ເພິ່ນກຳລັງເອົາແຮງງານ ກຳລັງອັນນ່າເຮັດເຮືອນຮີດຕົວນີ້ທຸກຄົນເນາະ. ອັນນີ້ຄືບັນຍາກາດ ເອົາ ໂອ້ ຕະອາກຫຍັງນະມາ ຍັງອາຕີ ຍັງອາຕີ ກໍໄຫວ້ ແດດຕີ ເອົາມາ ເອົາມາ ເອີຍ ເຮົາຈະເອົາຂະໜົມໃຫ້ເພິ່ນເນາະ ເພື່ອຈະອົມ ເພື່ອຈະຫວານປາກເນາະ. ເອົາ ຕົວມາແມ່ ຢ່າ ແມ່ກິນເລັກດຸ ຢ່າດິຕົວຕິເຮີ ແກະເລີຍ ເປີດກາຕູນກິນລະ ຢ່າເຕາະເລີກະນາຊຽດ ແຍະອັນອາລອງກໍເລີຍ ຢ່າ ຂອບອົກຂອບໃຈ ຂອບໃຈ ຂອບໃຈ. ຢາຍເຂົ້າໜົມໃຫ້ເພິ່ນກ່ອນເນາະ. ກໍໂຫລູ ຢາ ອ້າວ ເອີຍ ເດັກນ້ອຍດີໃຈແລ້ວ ຢາເນາະ. ມາ ໜໍ່ໄມ້ກະຈິມ ມາ ແລະ ຢູ່ ມາ ນອນແມ່ ມຳ ນຳເລີຍ ແລະ ຢູ່ ອ້າວ ແມ່ນາງ ນີ້ ເຮົາວ່າເຮົາລືມຊື່ເພິ່ນເນາະ ຊື່ນຳ. ແຕ່ກີ້ເດັກນ້ອຍຜູ້ນີ້ມັກກວນເຮົາເນາະ ມັກຫຍອກ. ເອົາ ຂອບອົກຂອບໃຈ. ພໍດີເຂົ້າໜົມເຮົາກໍໜ້ອຍດຽວທຸກຄົນເນາະ. ແຕ່ກໍບໍ່ຫຼາຍ ກໍຊິເບິດແຫຼະ. ເອົາ ເຮົາມາເທື່ອໜ້ານີ້ ເຮົາຊິຊອກຫາເຂົ້າໜົມເນາະ ແລ້ວກໍຊິຢາຍໃຫ້ເພິ່ນ. ອໍ ເດັກນ້ອຍບໍ່ໃສ່ສົ່ງ ວ່າຊິໄປໃຫ້ເຂົ້າໜົມໃຫ້ເພິ່ນ ແຕ່ເພິ່ນບໍ່ໃສ່ສົ່ງ ດຽວຊິໂງ່ໄປໃຫ້ເພິ່ນເດ້. ເຮົາກັບໄປທາງພຸ້ນກ່ອນ. ເລະບົນຢູ່ ງ່າຍບໍ່ຖ່າຍກັນ ເລະບົນເນົ່າຢູ່. ອໍ ເພາະວ່າແຕ່ກີ້ນີ້ໃນໝູ່ບ້ານເພິ່ນນີ້ມີຫຼາຍຢູທູບເບີ ບໍ່ວ່າບ່າວຕຸກ ພໍສີຫອມ ແລ້ວກໍອັນສອງ ໜ້າຈະເປັນບ່າວຕ້ອຍ Channel ບໍເນາະ ເປັນຄົນລາວເຮົາຄືກັນ ທີ່ເພິ່ນມາຖ່າຍມາເບິ່ງຕອນບ້ານຮ້າງ. ແຕ່ກໍເຮົາກໍຖາມວ່າ ກໍຍັງມີຫຼາຍຄົນບໍ່ມາຖ່າຍເນາະ ໝູ່ບ້ານເພິ່ນ ກໍບໍ່ມີເດ້ ມີແຕ່ເຮົາຄົນແລກເລີຍທີ່ໄປຖ່າຍ. ແລ້ວກໍໃນບ້ານນີ້ກໍເປັນຄົນເຂົ້າທຳອິດ ກໍແມ່ນຄົມຄືກັນ ທີ່ແບບເຂົ້າໃນບ້ານເພິ່ນໄປຖ່າຍວິຖີຊີວິດຕອນທີ່ເຂົາເຈົ້າຢູ່ຄົບໜ້າຄົບຕາເບິດນີ້ ຄົມຄົນແລກທີ່ໄປຖ່າຍ. ແລ້ວກໍຕອນນີ້ກໍຄົມຄົນແລກທີ່ໄປຖ່າຍບ້ານເພິ່ນຕອນທີ່ເຂົາເຈົ້າມາ. ແຕ່ວ່າຄົນທີ່ໄປນຳຫຼັງດັງກວ່າວ່າຊັ້ນ ກໍຄືບ່າວໂນດພາເລາະ ກໍເຄີຍໄປຖ່າຍຢູ່ນີ້ ກໍແຕກຫຼັກລ້ານເນາະ ລ້ານວິວ. ວ້າວ ພໍດີຄົມມານຳຫຼັງກໍບໍ່ໄດ້ ແມ້ແຕ່ແສນວິວກໍບໍ່ໄດ້. ນີ້ວ່າ ນີ້ຈະເປັນພີ່ນ້ອງໝົດເດ້ທາງນີ້ເດ້. ນີ້ວ່າ ເຢີ ເຢີຕະ ຕູບເຢີ ເຢີ. ກິນມາແບບນີ້ກໍເລະເລາະ ເຢີ ເຢີຕະກໍ ອໍ ປະເລີຍ. ເຮົາວ່າເຮັດແລ້ວ ແລ້ວບໍ່ຕູບຍັງເນາະ ໃກ້ຊິແລ້ວ. ແຕ່ບໍ່ຊາດວ່າເຕາະບໍ່ ເລີກຢູ່ກັນແຕ່ລະນີ້. ບາຣ ມາເຕາະ ເຮົາເຍົາຕິງານຕູນເຕາະ ມາງານໄປເລ່ນໄທ. ໂອ້ ໂຕນີ້ມອງເພິ່ນທຸກຄົນ. ໂອ້ ຄົມສະອອນນ້ຳເພິ່ນຢູ່ນີ້ ມີປາຫຼາຍ ປານ້ອຍໆ. ພໍດີອ້າຍເພິ່ນກໍມີມອງເດ້ ພໍໄດ້ຈັບປານີ້. ໂຢ ອາດຈະໄດ້ເຫັນຄລິບທີສອງ ແຕ່ວ່າຍັງບໍ່ແມ່ນສຸດທ້າຍເທື່ອ. ຄລິບທີສອງທີ່ຍັງຢູ່ໃນໝູ່ບ້ານເພິ່ນ ແຕ່ວ່າເພິ່ນຈະກຽມມ້າງແລ້ວເນາະ. ນີ້ ນະ ກໍເຢີເຍຈິຈາມາ. ໂຢ ໂອ້ ເມື່ອຕະບົນຈິຈາ. ອໍ ຖາມມາກິນເຂົ້າແລ້ວ ລາວບອກເພິ່ນວ່າຍັງເນາະ ໄດ້ຫຍັງຂອງກິນ ບໍ່ມີ. ຍັງບໍ່ໃຫ້ອັນແບນປະໂຫຍດນະ. ເຮົາຖາມວ່າບໍ່ໄດ້ຫຍັງຂອງກິນນີ້ ມອງເຕັມເລີຍ. ເພິ່ນວ່າ ມອງຢູ່ ແຕ່ວ່າໃສ່ກໍບໍ່ຖືກເນາະ. ບໍ່ຖືກປາຈັກໂຕວ່າຊັ້ນ. ໃນຫຼັງກະຕະຕູບເລີຍ ແລະ ກວ່າຕະນີ້ ເຮົາວ່າຊິເຮັດອັນນ່າ ບ່ອນເຮືອນເຮັດຮີດບ່ອນນີ້ບໍ່ ເພິ່ນວ່າບໍ່ແມ່ນ ເພິ່ນມີບ່ອນຢູ່ເທິງພຸ້ນແຫຼະ ເພິ່ນເຮັດເອົາ. ແຕ່ວ່າໂຕນີ້ກໍຄືເພິ່ນມ້າງອອກ ຄ່ອຍໆເພິ່ນມ້າງ ເພື່ອຈະເປັນໄປໄດ້ນີ້ ໄມ້ທີ່ເຫຼືອນີ້ ໄມ້ທີ່ເພິ່ນມ້າງນີ້ກໍພໍໄດ້ໃຊ້ ເອົາເມືອຢູ່ບ້ານໃໝ່ພຸ້ນແຫຼະ. ແຕ່ເກົ່າຈະເປັນເຮືອນຄົວເດ້. ໂຕນີ້ເພິ່ນເຮັດເປັນທີ່ລຽບຮ້ອຍ ມຸງ ໂອ້ ເພິ່ນຊິມຸງເປັນສັງກະສີທີ່ເພິ່ນມ້າງເດ້. ຄົມນຶກບໍ່ອອກເລີຍທຸກຄົນ. ຕົວຢ່າງມັນຄືສັງກະສີແບບນີ້ ແຕ່ວ່າເພິ່ນມ້າງເຮືອນຄົວກ່ອນ ແລ້ວເພິ່ນຊິເອົາຫຼັງຄາຂອງເຮືອນຄົວ ແລ້ວເພິ່ນມາມຸງແບບນີ້ກ່ອນ. ແຕ່ວ່າໄມ້ທີ່ເພິ່ນມຸງ ຫຼືວ່າສັງກະສີທີ່ເພິ່ນມຸງໃສ່ຫຼັງຄານີ້ ກໍບໍ່ສາມາດຈະເອົາໄດ້ ຫຼືວ່າໄມ້ທຸກຢ່າງທີ່ເພິ່ນເຮັດນີ້ ເພິ່ນຈະປະເລີຍ ເອົາແຕ່ຮີດເມືອບ້ານ. ຕອນນີ້ນີ້ຄົນຍັງຢູ່ບ້ານນີ້ເດ້ ຍັງກໍບໍ່ຫຼາຍເນາະ ຖ້າຊິວ່າ 100% ກໍບໍ່ ສັກປະມານ 40% ຄົນຈະມາໃນບ້ານນີ້ ທີ່ເຫຼືອກໍຍັງຢູ່ບ້ານໃໝ່ພຸ້ນແຫຼະຫຼາຍ. ເວລາເຂົາເຈົ້າມ້າງໝົດ ມື້ທີ່ເຂົາເຈົ້າມ້າງ ເຂົາເຈົ້າອອກນີ້ 100% ເຂົາເຈົ້າຈະມານີ້ມາຊ່ວຍ. ນີ້ຈະເປັນໃນບ້ານ ການຈັດຕັ້ງໃນບ້ານເຮົາ. ສະບາຍດີອ້າຍ. ສະບາຍດີ. ອີມາ ບັນຊວນເຕີກາງແຮ. ບັນຊວນ. ອີມາ ເຂົາກໍໂປ້ງຢວນນະໂຢ. ໂຢ. ໂຢ. ອາລີມາໃສ່ໃຈ. 3 ລ້ານ 8 ຄ່າບັນລາຍ. ອໍ ອີມາໄລ່ຕົວຈະຈະມັນກໍຍະຍະນະ ເຮີ້ຍໆ. ກົດຍະ. ເພາະວ່າທຸກຄົນ ໃນບ້ານການຈັດຕັ້ງເພິ່ນເປັນໂລກເບົາຫວານບໍ່? ໂອ້ ເປັນໂລກເບົາຫວານທຸກຄົນ ຈະເປັນແບບຮ້າຍແຮງເນາະ ກໍກິນເຂົ້າໜຽວກໍບໍ່ໄດ້ ມີແຕ່ກິນ ຕ້ອງລະມັດລະວັງໃນການກິນອາຫານເດ້ເນາະ. ບາງອາຫານກໍຕ້ອງຄະລຳ ບາງອາຫານກໍກິນໄດ້ ເຫຼົ້າຢາປາແປ້ງແຕະບໍ່ໄດ້ ພວກປະເພດຂອງຫວານນີ້ບໍ່ໄດ້. ເພິ່ນໄປຫວຽດພຸ້ນແຫຼະເນາະ ໄປປົວກໍໝົດ 3 ລ້ານກີບ ກໍບໍ່ຮູ້ວ່າເງິນບາດຈະຕົກເທົ່າໃດ ແຕ່ວ່າເພິ່ນກິນຢາແລ້ວກໍຍັງເນາະ ຍັງບໍ່ດີເນາະ ຍັງບໍ່ຮູ້ສຶກແບບມີການປ່ຽນແປງ. ໂອ້ ໂຮງໝໍລາວເຮົາກໍໄປເລື້ອຍໆເນາະ ກໍຍັງເນາະ. ໂອ້ ໄປເລີຍຢູ່ກໍຍັງປົວບໍ່ໄດ້. ບາງທີຢູ່ປະເທດເພື່ອນບ້ານເຮົາໜ້າຈະປົວໄດ້ ຄືປະເທດໄທທຸກຄົນ ກໍເນື່ອງຈາກວ່າການໃຊ້ຈ່າຍຂອງເຮົາໃນຄອບຄົວຂອງເຮົາກໍທຸກຍາກເນາະ. ແມ່ນຢູ່ໃນບ້ານການຈັດຕັ້ງ ແຕ່ວ່າການໃຊ້ຈ່າຍເງິນກໍມັນຕ້ອງໃຊ້ມະຫາສານທຸກຄົນ ມັນກໍບໍ່ມີເນາະ. ປະມານນີ້ເດ້. ເອົາ ບັດນີ້ເຮົາຈະເດີນທາງໄປກ່ອນທຸກຄົນ. ສັກປະມານວັນສຸກກໍຄືຊິໄດ້ມ້າງໝົດແລ້ວເນາະ ປະມານນັ້ນ ຊ້າສຸດບໍ່ ຫຼືວ່າຍັງ? ຊ້າສຸດວັນນັ້ນ ທິດໜ້ານີ້ກໍໄດ້ກັບຢ້ຽມ. ອໍ ທິດໜ້າ ຢ່າງຂີ້ຮ້າຍກໍທິດໜ້າຕ້ອງເລີ່ມເນາະ. ວັນທິດໜ້າກໍບໍ່ຮູ້ວ່າວັນໃດທຸກຄົນ ຕ້ອງໄດ້ລໍຖ້າ ເຂົາເຈົ້າກຳລັງເລັ່ງເດ້ ເລັ່ງໃຫ້ມັນແລ້ວເຮືອນຮີດນີ້ແຫຼະ. ເພາະວ່າເນື່ອງຈາກວ່າຢູ່ບ້ານໃໝ່ເພິ່ນກໍມີວຽກຫຼາຍ ຕົວຢ່າງວ່າສວນມັນ ຫຼືວ່າທາງໄຮ່ທາງສວນຈັ່ງຊີ້ເນາະ. ເພິ່ນກໍຕ້ອງເລັ່ງລີບໄປກ່ອນ. ເອົາ ເອົາ ຕົວນີ້ກໍແລ້ວເປັນທີ່ຮຽບຮ້ອຍແລ້ວ. ພໍດີພໍ່ເຖົ້າເພິ່ນກຳລັງງັດເອົາເຫຼັກຕະປູອອກ. ນີ້ ເອົາເຫຼັກຕະປູອອກໄປ ເພື່ອຈະຍັງໃສ່ໄມ້ຕົວນັ້ນໄດ້. ໂອ້ ບັນຍາກາດຕອນນີ້ກໍຮ້ອນແຮງເດ້ ເນື່ອງຈາກວ່າປະມານ 1 ໂມງຕອນນີ້ ຫຼືວ່າ 12 ໂມງນັ້ນເອງ ຫຼືວ່າປະມານນັ້ນນະ ແຕ່ບໍ່ແມ່ນ 1 ໂມງກໍ 12 ໂມງ. ຜົມລືມແຫຼະ ບໍ່ໄດ້ເບິ່ງເນາະ. ເລາະໄປກ່ອນ. ນີ້ຄົນເຖົ້າແກ່ທີ່ເຮົາຍ້າຍຂີ້ເຫຍົບມານັ່ງ. ເອົາ ເກືອອາຍລະ ເອີຍ ແກ້ວເນາະ ໂທດພາໄປເຕີ. ຕົວນີ້ຈະເປັນນ້ຳເນາະ. ເດັກນ້ອຍອອງກະພາເມືອເລີຍ. ນີ້ ເພິ່ນເມືອເຮືອນໃຜເຮືອນມັນແຫຼະ ເອົານ້ຳຕົວນີ້ຂຶ້ນ ເອົານ້ຳຕົວນີ້ເມືອບ້ານ ເອົານ້ຳຕົວນີ້ຂຶ້ນເຮືອນ. ນີ້ກໍຈະເປັນເດັກນ້ອຍທີ່ເຂົາເຈົ້າໄປຕັກນ້ຳຫາກະມາ ວິຖີຊີວິດ. ນີ້ເພິ່ນກໍຊິເອົາຂຶ້ນເຮືອນພຸ້ນ ເຮືອນພໍ່ແມ່ລາວ. ເອົາ ຕ້ອງຂໍຂອບອົກຂອບໃຈທຸກຄົນທີ່ໄດ້ມາຕິດຕາມ ແລະ ຮັບຊົມໃນວິຖີຊີວິດໃນໝູ່ບ້ານດົງແຕງແຫ່ງນີ້ ເມືອງຕະໂອ້ຍ ແຂວງສາລະວັນ ເປັນຊົນເຜົ່າປາໂກະ ໃນເລື່ອງລາວທີ່ວ່າໝູ່ບ້ານເພິ່ນຕ້ອງໄດ້ຍົກຍ້າຍ ໄດ້ອອກມ້າງເຮືອນຊານບ້ານແປ້ນ ທີ່ເຮົາເຫັນງາມໆຢູ່ໃນນີ້ ກໍເນື່ອງຈາກວ່າມີຫຼາຍເຫດປັດໄຈທີ່ບໍ່ອຳນວຍຄວາມສະດວກ ບໍ່ວ່າຈະເປັນໄຟຟ້າ ບໍ່ວ່າຈະເປັນຫຼາຍຢ່າງນະທຸກຄົນເນາະ. ສັນຍານໂທລະສັບ ອິນເຕີເນັດແດ່ ແລ້ວກະເລື່ອງການເຂົ້າເຖິງກະຍາກເນາະ ປະມານນີ້ເດ້ ໃນໝູ່ບ້ານເພິ່ນທີ່ວ່າເພິ່ນຕ້ອງຍ້າຍ ກໍຄືລາຍລະອຽດຄລິບໃນໝູ່ບ້ານແຫ່ງນີ້ ຄົມໄດ້ລົງຄລິບທຳອິດແລ້ວເນາະ ເປັນຍ້ອນສາເຫດຫຍັງທີ່ເພິ່ນຕ້ອງຍ້າຍ ສາເຫດອີ່ຫຍັງທີ່ເພິ່ນຕ້ອງໄດ້ອອກໃນໝູ່ບ້ານແຫ່ງນີ້ ກໍທຸກຄົນກໍສາມາດໄປເບິ່ງໃນຄລິບທຳອິດເດີທຸກຄົນເດີ. ເອົາ ຕິດຕາມຕອນຕໍ່ໄປທຸກຄົນ ວ່າເພິ່ນຈະເອົາອອກໄມ້ໂຕນີ້ແນວໃດເນາະ ທີ່ວ່າເຮົາເບິ່ງເຮືອນງາມໆ ໃຫຍ່ໆ ແນວນີ້ເນາະ ສວຍໆ ຈັ່ງຊີ້ ໜ້າຈະເປັນໄປບໍ່ໄດ້ທີ່ເພິ່ນຕ້ອງມ້າງ ເປັນໄປບໍ່ໄດ້ທີ່ເພິ່ນຕ້ອງເອົາອອກເນາະ. ຕາມທີ່ເຮົາເບິ່ງກໍຄືແບບເຮືອນມາດຕະຖານເພິ່ນເຮັດແລ້ວ ໜ້າຈະໃຊ້ຫຼາຍປີແລ້ວເຮືອນນີ້ ແຕ່ວ່າເປັນຫຍັງເພິ່ນຈຶ່ງເອົາອອກ. ເອົາ ເວລານັ້ນເຮົາຈະໄປເບິ່ງນຳກັນເນາະ. ສຳລັບໃນ EP ຕອນນີ້ກໍຂໍສິ້ນສຸດພຽງເທົ່ານີ້. ເອົາ ເຮົາພົບວິດີໂອຕໍ່ໄປເລີຍໃນມື້ອື່ນຕອນແລງທຸກຄົນ.